ວງຜົ້ງສາລີເປີດຊອງປະມູນ ແລະ ເຊັນສັນຍາກໍ່ສ້າງ ແລະ ສ້ອມແປງຂົວທາງນ້ຳປະປາ, ສຳຫຼວດອອກແບບໃນຂະແໜງ ຍທຂ ປີ 2025. ພິທີເປີດຊອງປະມູນ ແລະ ເຊັນສັນຍາໂຄງການກໍ່ສ້າງ ແລະ ສ້ອມແປງຂົວທາງນ້ຳປະປາ, ສຳຫຼວດອອກແບບໃນຂະແໜງໂຍທາທິການ ແລະ ຂົນສົ່ງ ປະຈຳປີ 2025 ຂອງແຂວງຜົ້ງສາລີ ໄດ້ຈັດຂຶ້ນໃນຕອນບ່າຍຂອງວັນທີ 15 ພຶດສະພາ 2025 ນີ້ ທີ່ຫ້ອງປະຊຸມພະແນກໂຍທາທິການ ແລະ ຂົນສົ່ງແຂວງຜົ້ງສາລີ ໂດຍການເປັນປະທານຂອງທ່ານ ບຸນພານິດ ແກ້ວຮຸ່ງ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງ, ມີບັນດາທ່ານຄະນະພະແນກການ, ຂະແໜງການທີ່ກ່ຽວຂ້ອງ, ມີບັນດາບໍລິສັດ ແລະ ພະນັກງານວິຊາການເຂົ້າຮ່ວມ. ໃນພິທີໄດ້ມີການເປີດຊອງປະມູນຢ່າງເປັນທາງການ ລວມມີແປດໂຄງການ ຄື ໂຄງການປູຢາງສອງຊັ້ນ ແຕ່ບ້ານຫາດຊາ ເມືອງຜົ້ງສາລີ ຫາຊາຍແດນເມືອງຜົ້ງສາລີ ເມືອງບຸນເໜືອ, ໂຄງການປູຢາງສອງຊັ້ນ ແຕ່ຊາຍແດນເມືອງຜົ້ງສາລີ ຫາເມືອງບຸນເໜືອ ຫາດ່ານປາກຄາ ຊາຍແດນ ສປ ຈີນ, ໂຄງການປູຢາງສອງຊັ້ນ ແຕ່ເທດສະບານເມືອງບຸນເໜືອ ຫາບ້ານຕາງ ເມືອງຍອດອູ, ໂຄງການປູຢາງສອງຊັ້ນ ແຕ່ບ້ານຕາງ ເມືອງຍອດອູ ຫາດ່ານສາກົນລານຕຸ້ຍ ຊາຍແດນ ສປ ຈີນ, ໂຄງການປູຢາງສອງຊັ້ນ ແຕ່ປາກນ້ຳນ້ອຍ ຫາພູຜາເຜິ້ງ, ໂຄງການປູຢາງສອງຊັ້ນ ແຕ່ພູຜາເຜິ້ງ ຫາບ້ານຍໍ້, ໂຄງການປູຢາງສອງຊັ້ນ ແຕ່ເມືອງຂວາ ຫາດ່ານປາກຫົກ ຊາຍແດນຫວຽດນາມ, ໂຄງການສຳຫຼວດອອກແບບປັບປຸງຜັງເທດສະບານເມືອງຍອດອູ, ໂຄງການກໍ່ສ້າງລະບົບທໍ່ແຈກຢາຍນ້ຳປະປາເຂົ້າເຂດດິນຈັດສັນຢູ່ເມືອງບຸນເໜືອ, ໂຄງການປັບປຸງປ້ອມດູດນ້ຳເມືອງຂວາ. ຈາກນັ້ນໄດ້ດຳເນີນການເຊັນສັນຍາລວມມີ 10 ສັນຍາ ຄື ໂຄງການສຶກສາຄວາມເປັນໄປໄດ້ກໍ່ສ້າງເສັ້ນທາງເວັ້ນຕົວເມືອງ ແຕ່ບ້ານນາແລ ຫາບ້ານນາເປາະ ເມືອງບຸນເໜືອ, ໂຄງການສຳຫຼວດອອກແບບປັບປຸງຜັງເທດສະບານເມືອງຍອດອູ, ໂຄງການຕັດຜັງກໍ່ສ້າງທາງຊອຍ ວາງທໍ່ປູແຮ່ບ້ານຍໍ້ ເມືອງບຸນເໜືອ, ໂຄງການຟື້ນຟູຫຼັງຝົນເສັ້ນທາງແຕ່ສົ້ນຂົວນ້ຳອູ 4 ຫາບ້ານຫ້ວຍພຸກ, ໂຄງການສ້ອມແປງທາງຫຼວງແຕ່ບ້ານນາໝາກ ຫາບ້ານສະໂນນ້ຳຊານ, ໂຄງການປູຢາງສອງຊັ້ນທາງເລກທີ 1202 ແຕ່ເທດສະບານເມືອງບຸນໃຕ້ ຫາບ້ານນາຫວາຍ, ໂຄງການຟື້ນຟູຫຼັງຝົນເສັ້ນທາງແຕ່ແຍກທາງ 1A ບ້ານສຸມຄຳ ຫາບ້ານຜາແດງ ຫາບ້ານຢາເຄີ ເມືອງຍອດອູ, ໂຄງການຟື້ນຟູຫຼັງຝົນເສັ້ນທາງແຕ່ບ້ານສົບຫຸ່ນ ຫາບ້ານນາຫຼວງ ເມືອງໃໝ່, ໂຄງການກໍ່ສ້າງລະບົບທໍ່ແຈກຢາຍນ້ຳປະປາເຂົ້າເຂດດິນຈັດສັນຢູ່ເມືອງບຸນເໜືອ, ໂຄງການປັບປຸງປ້ອມດູດນ້ຳເມືອງຂວາ. ບັນດາໂຄງການດັ່ງກ່າວໄດ້ຮັບທຶນຈາກລັດຖະບານ ໂດຍນຳໃຊ້ເງິນ ໂດຍຮູບການໃຫ້ບໍລິສັດລົງທຶນກ່ອນ 100 ສ່ວນຮ້ອຍ, ສຳເລັດແລ້ວແຂວງເປັນຜູ້ຂຶ້ນແຜນຊຳລະໃນແຕ່ລະປີ ຕາມງົບປະມານທີ່ໄດ້ຮັບການຈັດສັນ. ຜູ້ຈັດຕັ້ງປະຕິບັດໂດຍພະແນກໂຍທາທິການ ແລະ ຂົນສົ່ງແຂວງ ໃນນາມເຈົ້າຂອງໂຄງການ ສົມທົບກັບພາກສ່ວນກ່ຽວຂ້ອງ ແລະ ບໍລິສັດປະມູນຈັດຊື້ຈັດຈ້າງ.